ສັງທອງ ລືກ້ອງທົ່ວແດນອານາ ມີທິວທັດທີ່ສວຍງາມຕາ ມີພູຜາອ້ອມລ້ອມສູງຊັນ. ສະບາຍດີ ທັກທາຍເນາະ ຊາວອອນລາຍ ຊາວຢູທູບ ຊາວເຟສບຸກ ເພື່ອນໆເຟສບຸກທັງຫຼາຍເນາະ. ມື້ນີ້ນຳພາພໍ່ແມ່ພີ່ນ້ອງເຮົາມາເບິ່ງກອງເຂົ້າໃຫຍ່ເນາະ ກອງເຂົ້າໃຫຍ່ເມືອງສັງທອງ ຊຶ່ງເພິ່ນຈະຈັດງານບຸນກອງເຂົ້າໃຫຍ່ເນາະ ໃນມື້ວັນທີ ເລີ່ມຕົ້ນວັນທີ 15 ທີ່ຊິມາຮອດນີ້ເນາະ ມື້ນີ້ກໍວັນທີ 10 ແລ້ວເນາະ. ກະຝາກພໍ່ແມ່ພີ່ນ້ອງກົດຕິດຕາມຊ່ອງຢູທູບເມືອງລາວມັກມ່ວນແດ່ເນາະ ເພາະວ່າເຮົາຊິໄດ້ຖ່າຍຄວາມເຄື່ອນໄຫວ ຫຼືວ່າພາຍໃນງານເນາະ ໃຫ້ເບິ່ງ ຮອດມື້ງານແທ້ກະບໍ່ຮູ້ວ່າເພິ່ນຊິໄດ້ໂຊການສະແດງອີ່ຫຍັງຕ່າງໆຫຼາຍຢ່າງເນາະ. ແຕ່ວ່າມື້ນີ້ກະເພິ່ນກຽມກອງເຂົ້າໃຫຍ່ນີ້ກະຄືແລ້ວແລ້ວເນາະ ເຂົ້າອີ່ຫຼີເດ້ພີ່ນ້ອງ ກອງເຂົ້າໃຫຍ່ເມັດເຂົ້າແທ້ໆເລີຍ. ຜູ້ນຳໄດ້ຢູ່ອາໄສ ມີສາຍນ້ຳ ເກືອບບໍ່ທັນ ເກືອບມາເກືອບຄ່ຳ ກໍເລີຍໄດ້ຖ່າຍແຕ່ມຸມນີ້ໃຫ້ເບິ່ງ ກອງເຂົ້າໃຫຍ່. ກະງານເລີ່ມຕົ້ນວັນທີ 15 ເປັນຕົ້ນໄປເນາະ ພາຍໃນໜຶ່ງອາທິດ ທີ 15 ຈົນຮອດວັນທີ 22 ເນາະ. ກະມື້ນີ້ວັນທີ 10 ເນາະ ຜູ້ໃດເບິ່ງຄລິບນີ້ແລ້ວກະຢາກມາທ່ຽວງານເນາະ ບຸນກອງເຂົ້າໃຫຍ່ເນາະ ກະມາໄດ້ເນາະ ທາງເມືອງສັງທອງເຮົາໄດ້ຈັດຂຶ້ນວັນທີ 15 ເປັນຕົ້ນໄປເນາະ 15 ເດືອນ 1 ນີ້ແຫຼະເນາະ. ມາເບິ່ງ ຍັງມາເບິ່ງຄວາມສວຍສົດງົດງາມ ມີການສະແດງຫຼາຍຢ່າງເນາະ ກະມາເບິ່ງມາທ່ຽວຊົມໄດ້. ລາຍລະອຽດກະບໍ່ຮູ້ດອກວ່າເພິ່ນຊິມີການສະແດງອີ່ຫຍັງແດ່ ກະຢາກໃຫ້ພີ່ໃຫ້ນ້ອງເຮົາເບິ່ງຄລິບນີ້ ກະຄືບຸນກອງເຂົ້າໃຫຍ່ ຜູ້ໃດບໍ່ເຄີຍເບິ່ງ ບໍ່ເຄີຍເຫັນຫຍັງຊີ້ ບຸນກອງເຂົ້າໃຫຍ່ວ່າເພິ່ນເຮັດຫຍັງແດ່ ກະຢາກໃຫ້ພີ່ໃຫ້ນ້ອງເຮົາມາເບິ່ງເນາະ ວ່າເພິ່ນຊິເຮັດຈັ່ງໃດ ວ່າມີປະເພນີແບບການທຳມາດຳລົງຊີວິດ ການທຳມາຫາກິນ ວິຖີຊີວິດຕ່າງໆນີ້ແຫຼະເນາະ ຄືວິຖີຊີວິດຊາວນາເນາະ ຊິປະມານນີ້ ກໍຊິມີການສະແດງຫຼາຍຢ່າງ ຫຼາຍສິ່ງຫຼາຍຢ່າງເນາະ. ຜູ້ໃດເບິ່ງຄລິບແລ້ວກໍຢາກມາຫຼິ້ນມາທ່ຽວເນາະ ທາງເມືອງສັງທອງກໍຍິນດີຕ້ອນຮັບເນາະ. ອັນນີ້ກໍຄືເປັນຊຸມເຟືອງເນາະ ຕູບເຟືອງ ຫຼັງຈາກທີ່ເພິ່ນຕີເຂົ້າເນາະ ແຕ່ກີ້ເພິ່ນກໍຊິມີການຕີເຂົ້າຕີຫຍັງ. ນີ້ກໍຄືເພິ່ນຈຳລອງໄຮ່ນາ ໄຮ່ນາກ່ຽວແລ້ວ ເພິ່ນກໍຊິມັດເນາະ ມັດແລ້ວກໍຊິຫາບເດ້ ແຕ່ກີ້ບໍ່ໄດ້ເອົາລົດແກ່ຄືເຮົາຄູ່ມື້ນີ້ ມັດເປັນມັດແລ້ວກໍຫາບຈັ່ງຊີ້ລະ ຫາບໄປເທື່ອລະຫາບຈັ່ງຊີ້. ອັນນີ້ກໍສົມ ຄືຈຳລອງພື້ນໄຮ່ນາວ່າຊັ້ນເຖາະ ຈຳລອງໄຮ່ນາ ແລ້ວກໍຈຳລອງວິຖີຊີວິດ ການໃຊ້ຊີວິດເນາະ ຂອງຊາວນາແຕ່ກີ້ ກໍຊິເຮັດປະມານນີ້. ອັນນີ້ກໍຄືເລົ້າເຂົ້າເນາະ ເພິ່ນເອີ້ນວ່າທໍເຂົ້າ. ຫຼັງຈາກທີ່ເກັບກູ້ມາແລ້ວ ເພິ່ນກໍຊິເອົາມາໃສ່ນີ້ ໃສ່ໃນທໍເຂົ້ານີ້. ອັນນີ້ເປັນການຈຳລອງເນາະ ແຕ່ວ່າມື້ຈຳລອງວິຖີຊີວິດຊາວນາເນາະ ຫຼືວັດທະນະທຳການທຳມາຫາກິນເນາະ ການດຳລົງຊີວິດຂອງຄົນແຕ່ກີ້ວ່າຊັ້ນເຖາະ. ດຽວນີ້ກໍ ຫ້ວຍ ບໍ່ວ່າແລ້ວ ຜູ້ໃສ່ເລົ້າກໍໃສ່ ຜູ້ບໍ່ຢາກໃສ່ເລົ້າກໍ ຫ້ວຍ ກອງໄວ້ໃນເຮືອນເປັນເປົາກັນແລ້ວ. ອັນນີ້ກໍຄືເລົ້າເຂົ້າ ອັນນີ້ເປັນເລົ້າເຂົ້າ ເລົ້າເຂົ້າ ເຂົ້າ ອັນນັ້ນກໍຄືທໍເຂົ້າ ທໍເຂົ້າກໍໃສ່ເຂົ້າຄືກັນນະ ຄວາມໝາຍກໍໃສ່ອັນດຽວກັນ ຕ່າງແຕ່ວ່າແລ້ວແຕ່ຜູ້ຊິເຮັດ ເພິ່ນຊິເຮັດໃສ່ເນາະ. ອັນນີ້ກໍຄືຄົກຕຳເຂົ້າ ຕຳເຂົ້າ ເພິ່ນກໍຊິເອົາເຂົ້າໃສ່ໃນຫັ້ນ ແລ້ວກໍຊິຕຳ ມີເຂົ້າອີ່ຫຼີເດ້. ຮອດມື້ງານເພິ່ນກໍຊິໂຊເບິດເນາະ ທຸກສິ່ງທຸກຢ່າງທີ່ເພິ່ນກຽມໄວ້ນີ້ ເພິ່ນກໍຊິໃຊ້ງານຈິງເນາະ ມັນໃຊ້ງານຈິງໄດ້ດີນະ ກໍຊິໃຊ້ງານຈິງໃຫ້ເຮົາໄດ້ເບິ່ງ. ອັນນີ້ຄືຄົກຕຳເຂົ້າ ສະໄໝແຕ່ກີ້ກໍຕຳເອົາ ຕຳເອົາ ບໍ່ໄດ້ສີໂຮງສີຄູ່ມື້ນີ້ດອກ ວ່າຊິໄດ້ກິນເຂົ້າ ຕຳແລ້ວກໍໄປຟັດ ໄປເປົ່າ ໂອ້ຍ ວ່າຊິໄດ້ກິນ. ອັນນີ້ກໍຄືລານເຂົ້າເນາະ ທີ່ວ່າເພິ່ນກອງໄວ້ ເປັນກອງເຂົ້າໄວ້ແລ້ວ ເພິ່ນກໍຊິເອົາ ເວລາເພິ່ນຊິຕີ ເພິ່ນເອົາມາກອງນີ້ແບບນີ້ເນາະ ກອງຕາກແດດແບບນີ້ ກອງແລ້ວເພິ່ນກໍຕີ ຄືຕີເຂົ້າກອງແບບນີ້ບໍ ຫຼືວ່າກອງແບບນັ້ນເນາະ. ໂຕນັ້ນກໍຄືເພິ່ນກອງໄວ້ດົນ ກໍຄືເພິ່ນຕ້ອງໄດ້ກອງແບບນັ້ນ ຕີນະ. ເພິ່ນກໍຊິເອົາລົງມາທະຍອຍມາຕີ ຕີເອົາ ໂອ້ ເທື່ອຊິແລ້ວເປັນເດືອນ ປູກນາຫຼາຍກໍຕີເປັນເດືອນ. ອັນນີ້ກໍເພິ່ນກໍຈຳລອງແລວກະທີບວ່າຊັ້ນ ຈຳລອງແລວກະທີບ. ແຕ່ກີ້ກໍໜູມັນກໍຫຼາຍເນາະ ຢູ່ໃນກອງເຂົ້າມັນກໍສຸກສຸມ. ແລວກະທີບ ເພິ່ນກໍຊິເຮັດກະທີບແຫ້ວນະ ເຮັດກະທີບຟ້າຜ່າແບບກັນໜູ ແບບໜູເຂົ້າໄປແລ້ວກໍຄືມັນໜູຊິເຂົ້າໄປກິນເຂົ້າວ່າຊັ້ນເນາະ. ເພິ່ນຊິມາຕີນີ້ ອັນນັ້ນມັນ ເພິ່ນຊິມາຕີເຂົ້ານີ້ ຕີເຂົ້າຕະຫຼາດນີ້. ອັນນີ້ກໍເປັນ ອັນນີ້ກໍຄືຈຳລອງຄືກັນເນາະ. ອັນນີ້ກໍຄືເຄື່ອງປັ່ນເຂົ້າດີໆນັ້ນເອງ ແທ່ນໄວ້ຕີເຂົ້າ ແທ່ນໄວ້ຟາດເຂົ້າໃສ່ເນາະ. ມາມື້ນັ້ນກໍຊິແມ່ນອັນນະ ຜູ້ໃຫຍ່ເພິ່ນບໍ່ມາໂຊ ອັນຄະນະພັກເມືອງ ຄະນະພັກເມືອງເນາະ. ເຫັນນັ້ນ ເຫັນຢູ່ເດ້ ເຫັນຢູ່ໃນໂທລະທັດນັ້ນ ເຂົາເຈົ້າເອົາໄອ້ ອີ່ຫຍັງເກາະ ເອົາພວກນາຍົກນາມາຕີເຂົ້າໃສ່. ຮຽບຮ້ອຍເບິດແລ້ວບໍ່ນີ້? ໂອ້ ສົມພໍເຫັນສະຫຼຸບກັນເນາະ. ເອົາ ຍັງໄປໃສທັງອີກສອງຄົນ? ແລ້ວຍັງໄດ້ສອງຄົນເກັບງານ. ອັນນີ້ຄືນາຍຊ່າງຜູ້ທີ່ເພິ່ນປະກອບງານຢູ່ໃນນີ້ເນາະ ເພິ່ນເຮັດທັງເບິດກໍຄືແມ່ນສາມສີ່ຄົນເພິ່ນ. ສຸດທ້າຍນີ້ເພິ່ນມາເກັບງານນີ້ຍັງສອງຊ່າງເນາະ. ສະຫຼຸບແລ້ວແລ້ວ ສົມພໍເຫັນເພິ່ນເອົາຂວດເບຍມາຕັ້ງ ເພິ່ນສະຫຼຸບຜົນງານເພິ່ນວ່າໃດ. ອັນນີ້ກໍຄືທີມຊ່າງທີ່ເພິ່ນອັນນ່າ ກຽມງານເນາະ ເພິ່ນເຮັດກອງເຂົ້າໃຫຍ່ ທຸກສິ່ງທຸກຢ່າງນີ້ແມ່ນເບິດບໍ່ລຸງ? ແມ່ນເບິດ. ໂອ້ ລົດກໍແມ່ນ ບໍ່ກ່ຽວ ລົດບໍ່ກ່ຽວ ລົດທີ່ເພິ່ນໃຊ້ເປັນພາຫະນະທີ່ເພິ່ນມາເຮັດວຽກ. ນີ້ເນາະ. ເອົາ ມີສ່ຳນີ້ແຫຼະເນາະ ທີ່ຊິມາລາຍງານຄວາມເຄື່ອນໄຫວໃນການຈັດການ ຈັດກະກຽມເນາະ ເປັນການກະກຽມບຸນກອງເຂົ້າໃຫຍ່ເນາະ. ມື້ນີ້ກໍໂຊກດີ ເພາະວ່າເຮົາກໍມາພໍ້ທີມຊ່າງເພິ່ນ ເພິ່ນວ່າເຮັດແລ້ວມື້ນີ້ພໍດີວ່າຊັ້ນ. ອັນນີ້ກໍຖືວ່າເຮົາໂຊກດີຢູ່ເນາະ. ກໍມີແຕ່ສ່ຳນີ້ແຫຼະເນາະ ເພາະວ່າເພິ່ນກະກຽມໄວ້ແລ້ວເບິດແລ້ວ ກໍຄືມີແຕ່ມາພໍ້ກັນໃນມື້ງານເນາະ. ຜູ້ໃດບໍ່ໄດ້ມາທ່ຽວກໍຢ່າລືມກົດຕິດຕາມເດີ ຊ່ອງເມືອງລາວເມືອງມ່ວນເຮົາເນາະ ກົດຕິດຕາມໄວ້ເນາະ ເພາະວ່າມື້ງານດຽວເຮົາກະຊິມາຖ່າຍເນາະ ຖ່າຍມື້ທີ່ວ່າເພິ່ນສະແດງກິດຈະກຳສິລະປະຕ່າງໆເນາະ ທີ່ເພິ່ນໄດ້ສະແດງກັນ ເຮົາກໍຊິຕິດຕາມຄວາມເຄື່ອນໄຫວຂອງເພິ່ນໄປເລື້ອຍໆ ແລ້ວກໍຝາກພີ່ຝາກນ້ອງເຮົາກົດຕິດຕາມເນາະ ຊ່ອງຢູທູບເດີເນາະ ຊ່ອງເມືອງລາວເມືອງມ່ວນເຮົາ ຕິດຕາມວ່າເພິ່ນຊິມີການສະແດງອີ່ຫຍັງແດ່ເນາະ. ຂ້າພະເຈົ້າກໍບໍ່ຮູ້ວ່າເພິ່ນຊິເຮັດອີ່ຫຍັງແດ່ເນາະ ແຕ່ວ່າອັນນີ້ຢາກໃຫ້ພີ່ໃຫ້ນ້ອງເຮົາມາເບິ່ງຄວາມເຄື່ອນໄຫວໃນການກະກຽມງານບຸນກອງເຂົ້າໃຫຍ່ເພິ່ນນີ້ເນາະ. ເອົາ ສຸດທ້າຍນີ້ເນາະ ກໍບໍ່ມີຫຍັງຫຼາຍເນາະ ກໍຝາກພີ່ຝາກນ້ອງເຮົາກົດຕິດຕາມຊ່ອງຢູທູບເນາະ ຊ່ອງເມືອງລາວເມືອງມ່ວນເຮົາເນາະ. ເອົາ ສຳລັບຄລິບຄວາມເຄື່ອນໄຫວກອງເຂົ້າໃຫຍ່ເຮົາກະຈົບໄວ້ສ່ຳນີ້ເນາະ. ສຸດທ້າຍນີ້ເນາະ ກ່າວຄຳວ່າສະບາຍດີ.